ອະນຸຍາດບັນດາທ່ານເນາະ ວ່າມື້ນີ້ເຮົາຊິມາຣີວິວກ່ອນສົ່ງເຄື່ອງໃຫ້ລູກຄ້າ ໃຫ້ບັນດາທ່ານໄດ້ເບິ່ງເນາະ ແຕ່ວ່າມີຄວາມສົນໃຈຢາກຫຼິ້ນ TCT ນີ້ເນາະ. ແຕ່ວ່າມື້ນີ້ເຮົາປະກອບກຽມສົ່ງໃຫ້ລູກຄ້າແມ່ນມີຢູ່ຫ້າຫົກຊຸດເນາະ ມື້ນີ້ໄດ້ຫົກຊຸດເນາະ ວ່າຕາມນີ້ເນາະ. ແຕ່ວ່າໂຕນີ້ມັນເປັນແທັກຕິຄໍເນາະ ແຕ່ວ່າໃສ່ແລັກບລັອກຮູເນາະ ໃສ່ແລັກບລັອກຮູ ແຕ່ວ່າລູກຄ້າບໍ່ເອົາກ້ອງເນາະ. ເກັບສຽງແມ່ນເປັນເກັບສຽງເປັນເກມເຕັກເນາະ ໂຕນີ້ເກັບສຽງເກມເຕັກ ແລ້ວປະກອບຕາມລູກຄ້າສັ່ງເນາະ. ໂຕນີ້ກໍໃສ່ ເອົາວ່າຂໍເປັນກິບມືໄມ້ເນາະ ໂຕນີ້ເນາະ. ແຕ່ວ່າລາຄາແມ່ນຕາມນີ້ເນາະ 11,500,000 ກີບເນາະ ໂຕນີ້ບໍ່ມີກ້ອງເນາະ. ແຕ່ວ່າເຄື່ອງແມ່ນອັບຮ້ອຍແລ້ວເດ້ເນາະ ເຄື່ອງຫົກຊຸດຕາມນີ້ແມ່ນອັບຮ້ອຍແລ້ວເນາະ ນັບແຕ່ສະປຣິງ ນົກວາວເນາະ ແລ້ວກໍໂອລິງແລັກ ແວ່ນເນາະ ທຸກຢ່າງແມ່ນອັບໝົດແລ້ວເນາະ ຕາມນີ້ເນາະ. ໂຕນີ້ເປັນຟັກຕໍເນາະ ໂຕນີ້ເປັນຍີ່ຫໍ້ຟັກຕໍເນາະ. ໂຕນີ້ກໍປະກອບຕາມລູກຄ້າສັ່ງເນາະ ໂຕນີ້ເນາະ ແຕ່ວ່າໃສ່ກິບມືໄມ້ນະ ກິບມືໄມ້ ໃສ່ກ້ອງເວດຮັນເຕີ ເລົາໂປລີກອນ ເກັບສຽງເກມເຕັກເນາະ ແລ້ວກໍຖັງຄາບອນ. ແລ້ວໂຕນີ້ເປັນແລັກ ອັນນ່າ ແລັກ MPA ແລັກບລັອກຮູຄືກັນເນາະ ໂຕນີ້ແລັກບລັອກຮູ ແລັກບລັອກຮູທ້າຍເນາະ ຮັບໄດ້ຕາມນີ້ ຄືກັບວ່າເຮົາໄດ້ຣີວິວຜ່ານມາເນາະ ແຕ່ວ່າໂຕນີ້ເຮົາຈະແຈ້ງລາຄາໃຫ້ຮູ້ເນາະ. ໂຕນີ້ແມ່ນ 12,800,000 ກີບເນາະ ໂຕນີ້ກຽມຝາກໄປຊຳເໜືອເນາະ ແຕ່ວ່າໄດ້ຄົບຊຸດ ພ້ອມຫຍັງ ມີສູບມີຫຍັງພ້ອມເນາະ. ເຄື່ອງອັບຮ້ອຍຄືກັນເນາະ ທຸກຢ່າງແມ່ນອັບເບິດແລ້ວເນາະ ເຄື່ອງ ລູກຄ້າເອົາໄປແມ່ນນຳໃຊ້ເລີຍ ບໍ່ຈຳເປັນຕ້ອງໄປອັບຫຍັງອີກເນາະ ເປັນສະປຣິງ ເປັນນົກວາວ ທຸກຢ່າງອັບເນາະ ຊຸດນີ້ຄືກັນເນາະ. ປະກອບຕາມນີ້ແມ່ນລາຄາ 12,800,000 ເນາະ ຫຼືວ່າໃສ່ແລັກບລັອກຮູເນາະ ອັນນີ້ເນາະ. ໂຕນີ້ກໍເປັນຟັກຕໍຄືກັນເນາະ ໂຕນີ້ກໍຟັກຕໍ ຟັກຕໍແລັກບລັອກຮູເນາະ ແລ້ວໂຕນີ້ລູກຄ້າສັ່ງເປັນກິບມືຢາງເນາະ ກ້ອງເວດຮັນເຕີ ກຳລັງຊູມ 4-56 ກັບໜ້າເລນ 44 ຄືກັນເນາະ. ແຕ່ວ່າໂຕນີ້ແມ່ນລາຄາ 13,500,000 ກີບເນາະ ແຕ່ວ່າໃສ່ເກັບສຽງ FR5 ເລີຍເນາະ ໂຕນີ້ເນາະ ເປັນເກັບສຽງ FR5. ເຄື່ອງທຸກຢ່າງແມ່ນອັບຮ້ອຍເນາະ ເຄື່ອງທຸກຢ່າງອັບຮ້ອຍເນາະ ປະມານນີ້ເນາະ. ນະ ປະກອບແມ່ນເຮັດຕາມລູກຄ້າສັ່ງເດີ ໂຕນີ້ເດີ. ໂຕນີ້ກໍເປັນຟັກຕໍເນາະ ໂຕນີ້ແມ່ນເປັນແລັກ MPA ເນາະ ໂຕນີ້ເນາະ ໃສ່ແລັກ MPA ປະມານນີ້ເນາະ ແລັກ MPA ໃສ່ແລັກ MPA ເປັນຮອບ A ເນາະ ລົງວ່າຟັກຕໍເນາະ ຂໍອະໄພເດີ ເປັນຮອບ A ເນາະ. ໂຕນີ້ກໍກຽມຈັດສົ່ງໃຫ້ລູກຄ້າຢູ່ແກ່ນທ້າວເນາະ ໂຕນີ້ເນາະ ຄົບຊຸດພ້ອມຍິງ 11,800,000 ກີບເນາະ ຖືວ່າອັບຮ້ອຍເນາະ ເຄື່ອງແມ່ນອັບຮ້ອຍເນາະ ປະມານນີ້ເນາະ. ແຕ່ວ່າຮ້ານເຮົາບໍ່ມີອັນນັ້ນເດີ ບໍ່ມີວາວຈີນເດີ ບໍ່ມີວາວຈີນມາຂາຍເດີ ວາວແປດແວ່ນຈີນ. ວ່າໂຕນີ້ມັນເປັນວາວ MPA ເນາະ ວາວແຕ່ງເນາະ ຮັບປະກັນເນາະ ເວົ້າເລື່ອງຄວາມສະຖຽນ ເວົ້າເລື່ອງອັນນີ້ລົມ ເວົ້າເລື່ອງຮູ ມັນຈະຟິດເນາະ ຮູໃນແລັກມັນຈະເອົາຟິດກວ່າວາວໂຕກະລິແກັບວາວນັ້ນພຸ້ນເນາະ ຮູມັນຈະນ້ອຍເນາະ ໂອລິງມັນຈະຄັບໆເນາະ ໂຕນີ້ເນາະ ໃຊ້ດີແນ່ນອນເນາະ. ໂຕນີ້ກໍເປັນຟັກຕໍເນາະ ໂຕນີ້ກໍເປັນວາວ MPA ເນາະ ທັງຄາບອນມັນຍັງຄືກັນເນາະ ກ້ອງເວດຮັນເຕີເນາະ ຕາມນີ້ເນາະ ທ້າຍ ລູກຄ້າຂໍເປັນທ້າຍໂຕນີ້ເນາະ ລາຄາແມ່ນ 11,800,000 ເນາະ. ໂຕນີ້ກໍສົ່ງໃຫ້ ກະກຽມສົ່ງໃຫ້ອ້າຍໃຫຍ່ເພິ່ນຢູ່ທາງອັດຕະປືເນາະ ໂຕນີ້ເນາະ ຕາມນີ້ເນາະ. ໂຕນີ້ກໍເປັນຟັກຕໍເນາະ ແຕ່ວ່າໃສ່ເກັບສຽງ FR5 ເນາະ ໂຕນີ້ຂອງເວດຮັນເຕີ ແຕ່ວ່າໂຕນີ້ລູກຄ້າຂໍເປັນທ້າຍໂຕນີ້ເນາະ ທ້າຍຢາງໂຕນີ້ເນາະ ແຈ່ມໆງາມໆເນາະ. ໂຕນີ້ກໍໃສ່ເກັບສຽງ FR5 ເນາະ ເລົາໂປລີກອນ ຂອງເວດຮັນເຕີ ແລັກບລັອກຮູ 16 ແວ່ນ ລາຄາແມ່ນ 13,500,000 ກີບເນາະ ໂຕນີ້ເນາະ ວ່າໄດ້ຕາມນີ້ເລີຍເນາະ ປະມານນີ້ເນາະ. ແຕ່ວ່າເຄື່ອງເນາະ ແມ່ນຂຶ້ນກັບວ່າລູກຄ້າສັ່ງເນາະ ຄັນສັ່ງອັບລາຄາກໍສູງຂຶ້ນເນາະ ຄັນວ່າບໍ່ອັບເອົາໃສ່ເດີມໆເບິດ ກໍ 11,200,000 ກີບເນາະ. ໂຕນີ້ເພິ່ນໃສ່ແລັກອັນຈີນແລັກຫຍັງຫັ້ນເນາະ ແຕ່ວ່າໂຕນີ້ເຮົາອັບທຸກຢ່າງເນາະ ເປັນລັອກວາວ ເປັນສະປຣິງ ເປັນທຸກຢ່າງແມ່ນອັບໝົດແລ້ວເນາະ. ແລະສຳລັບໂຕນີ້ເນາະ ຜ່ານມາເຮົາກໍໄດ້ແນະນຳເນາະ ເວົ້າເລື່ອງໂຕປັບສະປຣິງລັອກວາວນີ້ ລົມມັກແຮງມັກຄ່ອຍ ແມ່ນປັບເອົາຢູ່ນີ້ ຕັ້ງເອົາຢູ່ນີ້ໄດ້ເນາະ ສຳລັບເຄື່ອງຈັກຮ້ານເຮົາເນາະ. ແຕ່ວ່າເຮົາແຕ່ງໃຫ້ແລ້ວເນາະ ທີ່ວ່າປັບເອົາຄວາມແຮງຢູ່ນີ້ ມັກຄ່ອຍມັກແຮງ ມັກຍິງສ່ຳໃດສ່ຳໃຫຍ່ ປັບເອົາຢູ່ນີ້ເນາະ. ແຕ່ວ່າຜ່ານມາກໍຄືເຮົາແນະນຳຫັ້ນເນາະ ເຮົາບໍ່ໄດ້ຮູ້ຈຸດໂຕນີ້ເນາະ ຖືວ່າໄດ້ຕັດລັອກວາວເນາະ ຜ່ານມາ ສ່ວນລັອກວາວແມ່ນໄດ້ຕັດເອົາ ໄດ້ຈົ່ງໄວ້ປະມານ 2.8 ຫາ 3 ແມັດໄລຍະນີ້ເນາະ. ຄັນລູກຄ້າບາງຄົນໄປມັກປະຢັດກວ່ານັ້ນກໍເອົາໄປຕັດເອົາເອງອີກປະມານ 2 ແມັດເນາະ ບາງຄົນກໍຈົ່ງໄວ້ປະມານ 2 ແມັດ 2.5 ປະມານນັ້ນເນາະ. ແຕ່ວ່າຊຸດນີ້ເນາະ ແມ່ນບໍ່ຈຳເປັນຕ້ອງຕັດລັອກວາວແລ້ວເນາະ ມັກຍິງສັດໃຫຍ່ກໍຫັນອອກ ໝາຍໂຕນີ້ອອກ ຍິງເລີຍ. ມັກປະຢັດລົມ ມັກຍິງນົກຮ້ອນນົກຫຍັງກໍຫັນເຂົ້າ ປະມານນີ້ເນາະ ເຄື່ອງເນາະ. ມີພ້ອມສົ່ງເດີເນາະ ລູກຄ້າຕ້ອງການລຸ້ນໃດທັກມາເນາະ ບໍ່ວ່າຈະເປັນຟັກຕໍ ຄອບເອ ເທັກຕິໂກເນາະ ຖືວ່າເຮົາມີພ້ອມສົ່ງເນາະ. ລາຄາກໍຄືເຮົາແຈ້ງມານີ້ເນາະ ລາຄາແມ່ນຕາມນີ້ເນາະ ເຮົາແຈ້ງລາຄາເລີຍມານີ້ເນາະ. ແລ້ວການປະກອບຄືກັນເນາະ ມັກໃຫ້ແບບໃດກໍເອົາໃສ່ເນາະ ມັກໃຫ້ແນວນີ້ເຮົາກໍໃສ່ແນວນີ້ໃຫ້ ມັກກິບມືໄມ້ກໍໃສ່ກິບມືໄມ້ ມັກຢາງກໍໃສ່ຢາງເນາະ ປະມານນີ້ເນາະ ຕາມນີ້ເນາະ. ລູກຄ້າທ່ານໃດສົນໃຈແບບໃດທັກມາເນາະ ວ່າເຄື່ອງພ້ອມປະກອບເນາະ. ສຳລັບເຄື່ອງແຖມເນາະ ແມ່ນຈະໄດ້ສູບໂຕນີ້ເນາະ ສູບແມ່ນຈະໄດ້ສູບໂຕນີ້ເລີຍນະ ຈະໄດ້ໄປຕາມສະເປັກນີ້ເລີຍເນາະ ສູບເນາະ. ໂຕນີ້ເປັນເກວັດລົມສູບເນາະ. ໂຕນີ້ເປັນເກວັດລົມ ເປັນພວກຊຸດຊ້ອມສາຍສູບ ແມ່ນຢູ່ນີ້ເນາະ ຢູ່ນີ້ເນາະ. ເຄື່ອງແມ່ນມາຈາກໂຮງງານເລີຍເນາະ ຮັບປະກັນ. ສຳລັບໂຕນີ້ເນາະ ລູກຄ້າບາງຄົນເອົາໄປແລ້ວບໍ່ຮູ້ໃສ່ເກວັດລົມຫັ້ນນະເນາະ ແລ້ວເອົາໄປ ມີລູກຄ້າໜຶ່ງເອົາໄປແລ້ວເອົາໂຕນີ້ໄປຫັນໃສ່ນີ້ເນາະ ໄປຫັນໃສ່ນີ້ ກຽວໂຕນີ້ຈົນຫວ່າຍເບິດ ກຽວໂຕນີ້ຊິກ ແລ້ວມາຕິເຮົາວ່າເຄື່ອງເຮົາບໍ່ດີວ່າຊັ້ນ. ແລ້ວຄວາມຈິງແລ້ວເພິ່ນບໍ່ຮູ້ ເພິ່ນບໍ່ຮູ້ຫັນເນາະ ເອົາໂຕນີ້ມາຫັນໃສ່ນີ້ ເອົາສາຍມາຫັນໃສ່ນີ້ ມັນບໍ່ແມ່ນເນາະ. ໂຕນີ້ມັນໃສ່ໂຕ ກໍບໍ່ຮູ້ ກໍບໍ່ຮູ້ອີ່ຫຼີເນາະ ບາງຄົນເນາະ ກໍໂຫດ ກໍໂຫອີ່ຫຼີເນາະ. ໂຕນີ້ເນາະ ໃສ່ເກມັນຮູນີ້ເນາະ ເກມັນໃສ່ໂຕນີ້ ເກມັນໃສ່ໂຕນີ້ເນາະ ປະມານນີ້. ໂຕນີ້ມັນໃສ່ສາຍເນາະ ໂຕນີ້ໃສ່ສາຍ ຫັນໃຫ້ແໜ້ນເນາະ ຫັນເຂົ້າແໜ້ນໆ ແລ້ວມັນກໍໄດ້ເນາະ. ສູບຫັນເຮົາແມ່ນເອົາໂຕນີ້ໄປເດີເນາະ ຍີ່ຫໍ້ດິສຄັຟເວີຣີເນາະ ໂຕນີ້ເນາະ. ເອົາ ລູກຄ້າທ່ານໃດສົນໃຈ ຕິດຕໍ່ມາໄດ້ເນາະ ເຄື່ອງມີພ້ອມສົ່ງເນາະ. ຂອບໃຈລູກຄ້າທີ່ວ່າຊຸກຍູ້ຮ້ານເຮົາຕະຫຼອດມາເນາະ ຂອບໃຈ.